ພີ່ນ້ອງ, ມີຄົນລາວຄົນໜຶ່ງສະເໜີໃຫ້ທີມງານກູ້ໄພທາງປະເທດໄທເນາະ ໄປຕັ້ງມູນນິທິຢູ່ປະເທດລາວທຸກຄົນ. ທຸກຄົນຄິດວ່າຈັ່ງໃດ? ສາວສີວ່າ ມັນບໍ່ມີແຕ່ຄົນດຽວທີ່ເຫັນດີນຳແບບນີ້ເນາະທຸກຄົນເນາະ. ດຽວເຮົາມາເວົ້າ ດຽວເຮົາມາອອກຄວາມຄິດເຫັນນຳກັນທຸກຄົນເລີຍເນາະ. ກ່ອນອື່ນກະຂໍກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ສາວສີກະມານັ່ງຢູ່ຊັ້ນ 4 ເນາະທຸກຄົນ ມາໂອ້ລົມນຳ FC ເນາະ ເລື່ອງທີ່ວ່າ ຫຼັງຈາກທີມງານກູ້ໄພທາງຝັ່ງໄທເພິ່ນໄປຊ່ວຍເຫຼືອເນາະທຸກຄົນ ທາງຄົນລາວເນາະທີ່ຢູ່ຖ້ຳລ່ອງແຈ້ງເນາະ ທີ່ຕິດກັນຢູ່ ແຕ່ໄປຊ່ວຍເຫຼືອກະ ເພິ່ນກະຊ່ວຍເຫຼືອອອກມາໄດ້ແລ້ວຫ້າຄົນ ຍັງອີກສອງຄົນທີ່ຍັງຫາບໍ່ເຈີເນາະ ແຕ່ວ່າເພິ່ນຄົ້ນພົບຫ້າຄົນແລ້ວ ທີມງານກະກັບມາຕັ້ງຫຼັກເນາະ ຢູ່ປະເທດໄທທຸກຄົນ. ຕອນແລກກະຄິດວ່າເພິ່ນຈະກັບປະເທດມາເລີຍເນາະ ແຕ່ສຸດທ້າຍເພິ່ນກະກັບໄປອີກທຸກຄົນເນາະ. ນີ້ແຫຼະນ້ຳໃຈຂອງຄົນໄທບໍ່ມີທີ່ສິ້ນສຸດເນາະທຸກຄົນເນາະ. ແລະບັດນີ້ທີມງານທາງປະເທດໄທນະ ຮູ້ຢູ່ແລ້ວເນາະທຸກຄົນວ່າເພິ່ນຊ່ວຍເຫຼືອສັງຄົມເນາະ. ລ່າສຸດເນາະທຸກຄົນ ພີ່ປອນໄດ້ຮັບອັນ ອີ່ຫຍັງເກາະ ລາງວັນອີ່ຫຍັງເກາະ ທີ່ແບບວ່າເປັນອັນຄົນດີຂອງສັງຄົມຫັ້ນນະທຸກຄົນ. ເພິ່ນໄດ້ໃບອັນກຽດຕິບັດ ໃບຍ້ອງຍໍອີ່ຫຍັງຂອງເພິ່ນຫັ້ນແຫຼະເນາະທຸກຄົນ. ອັນເພິ່ນກະເປັນຄົນດັງຄົນໜຶ່ງເນາະ ຄົນໃນໂຊຊຽວ ຄົນຮູ້ເບິດທົ່ວໂລກວ່າແລ້ວກັນເນາະທຸກຄົນ. ແຕ່ວ່າມີຄົນລາວນີ້ກະປະທັບໃຈທາງທີມງານເພິ່ນກະຫຼາຍເນາະທຸກຄົນ ທີ່ວ່າເພິ່ນຊ່ວຍເຫຼືອ. ໜຶ່ງໃນຫັ້ນກະຄືສາວສີເນາະ ກະຄືປະທັບໃຈໃນຜົນງານຂອງເພິ່ນທຸກຄົນເລີຍ. ເພິ່ນເຮັດໄປບໍ່ຫວັງສິ່ງຕອບແທນເນາະ ກະຄືເພິ່ນຊ່ວຍເຫຼືອຄົນໄທນຳກັນນີ້ນະ. ເພິ່ນກະຍັງບໍ່ໄດ້ເອົາເງິນເນາະທຸກຄົນ ແບບວ່າເປັນມູນນິທິທີ່ແບບວ່າຊ່ວຍເຫຼືອຟຣີ ບໍ່ໄດ້ກະອັນສົ່ງອັນສົບຜູ້ໄຮ້ຍາດຂາດມິດ ຫຼືຄົນທີ່ມີຍາດຢູ່ ແຕ່ວ່າກຳລັງເງິນເຮົາບໍ່ພຽງພໍ ເພິ່ນກະສົ່ງໃຫ້ເນາະທຸກຄົນ. ບາງເທື່ອກະຢູ່ຄົນລະທີ່ ແບບຍ້າຍໄປອີກທີ່ໜຶ່ງບໍ່ ອັນນີ້ເພິ່ນກະນັ້ນໃຫ້ຟຣີເນາະ. ແຕ່ແບບນີ້ທາງປະເທດລາວຍັງບໍ່ມີທຸກຄົນ. ແລະບັດນີ້ລ່າສຸດທີ່ທີມງານເພິ່ນໄປຊ່ວຍເຫຼືອທາງປະເທດລາວເນາະ ທີ່ແບບວ່າຄົນຢູ່ ຕິດຢູ່ໃນຖ້ຳນັ້ນນະທຸກຄົນ ໄດ້ແບບດິນເຈື່ອນດິນຫຍັງຫາບໍ່ເຈີເນາະ. ປ້າ ທີມງານເພິ່ນກະທຳໄດ້ສຸດກຳລັງແຮງອີ່ຫຼີເນາະທຸກຄົນເນາະ. ແບບ ຄັນແບບວ່າໃຜແບບບໍ່ມີນ້ຳໃຈແບບນັ້ນອີ່ຫຼີນະ ເຮັດຍາກທຸກຄົນ ເຮັດບໍ່ໄດ້ດອກເນາະ. ແບບອັນໄປມຸດຖ້ຳມຸດອີ່ສັງເນາະທຸກຄົນ ສາວສີເຫັນຄລິບຫັ້ນເນາະ. ແລະບັດນີ້ຫຼາຍໆຄົນເນາະທຸກຄົນ ແບບປະທັບໃຈເພິ່ນແຮງ ຄົນລາວຫຼາຍໆຄົນກະແບບໄດ້ໃຈຄົນທັງປະເທດແລ້ວທຸກຄົນເລີຍ. ລ່າສຸດກະມີຄົນລາວເນາະ ເຂົ້າໄປຄອມເມັນໃຕ້ຄລິບ ຫຼືວ່າໃຕ້ໂພສຂອງພີ່ປອນ ຈັກກິດເນາະ ທີ່ແບບເພິ່ນເປັນອັນ ເປັນອັນກູ້ໄພຫັ້ນແຫຼະທຸກຄົນເນາະ. ແລະບັດນີ້ເພິ່ນໄດ້ຄອມເມັນວ່າ ຢາກໃຫ້ທີມງານກູ້ໄພໄທທາງເຂົາພີ່ປອນນະ ໄປຕັ້ງມູນນິທິຊ່ວຍເຫຼືອຄົນລາວແດ່ໄດ້ບໍ່ເນາະທຸກຄົນ. ອ້າວ ເປັນຈັ່ງໃດທຸກຄົນຄິດວ່າມັນໄປອັນ ແບບໄປຕັ້ງຢູ່ພຸ້ນ ສາມາດຕັ້ງຢູ່ພຸ້ນໄດ້ບໍ່? ມູນນິທິ ໂອ້ຍ ມູນນິທິຊ່ວຍເຫຼືອເນາະທຸກຄົນ ຊ່ວຍເຫຼືອຄົນຢູ່ທາງຝັ່ງລາວ ມັນຈະເປັນໄປໄດ້ບໍ່ເນາະ? ທຸກຄົນຄິດວ່າຈັ່ງໃດເດ? ແຕ່ວ່າສຳລັບສາວສີນະ ເຫັນດີນຳເນາະທຸກຄົນ ເຫັນດີນຳ ເພາະວ່າມັນເປັນສິ່ງທີ່ດີນະ ເພາະວ່າທາງພຸ້ນກໍຍັງບໍ່ຄ່ອຍມີແບບນີ້ທຸກຄົນເລີຍເນາະ ມີແຕ່ແບບວ່າ ມີເງິນຫຼືບໍ່ມີກໍຕ້ອງ ບາງຄົນກໍ ໂອ້ ຄັນບໍ່ມີອີ່ຫຼີກໍຢູ່ໄກກັນ ກໍແທບຈະຂາຍໄຮ່ຂາຍນາ ທຸກຄົນ ຂາຍທີ່ ຂາຍສາລະພັດຂາຍເນາະ ຄັນບໍ່ມີກໍນະ ເພາະວ່າຢາກໄດ້ຍາດເນາະທຸກຄົນ. ນັ້ນແຫຼະ ສາວສີເຖິງຢາກມາຖາມວ່າມັນເປັນໄປໄດ້ບໍ່ທຸກຄົນເນາະ ແລ້ວກະເອົາໃຈຊ່ວຍເນາະທຸກຄົນ ຢາກໃຫ້ມັນເປັນໄປໄດ້ເນາະ ທີ່ວ່າຕັ້ງມູນນິທິຊ່ວຍເຫຼືອຄົນແບບຄືເພິ່ນເຮັດຢູ່ຝັ່ງໄທນີ້ນະ ທີ່ມູນນິທິເພິ່ນຊ່ວຍເຫຼືອຄົນແບບຍົກຍ້າຍສົບໄປນັ້ນໄປນີ້ ໄປອີກສະຖານທີ່ໜຶ່ງໃຫ້ຍາດເພິ່ນຫັ້ນນະ ກໍເລີຍວ່າຢາກໃຫ້ມີໃນປະເທດລາວເນາະທຸກຄົນເນາະ ແຕ່ບໍ່ຮູ້ວ່າຈະເປັນໄປໄດ້ຫຼືບໍ່ເນາະ. ກະເອົາໃຈຊ່ວຍເນາະ ແຕ່ວ່າລ່າສຸດກັບພີ່ປອນເພິ່ນກະຮັບຊາບແລ້ວທຸກຄົນ ເພິ່ນບອກວ່າກຳລັງປະສານງານກັບອັນຜູ້ໃຫຍ່ອີ່ຫຍັງຢູ່ວ່າຈະເປັນຈັ່ງໃດ ກໍມາລໍລຸ້ນຂ່າວດີໄປນຳກັນເນາະທຸກຄົນເນາະ. ສາວສີກະພາວະນາເນາະ ກະຂໍໃຫ້ມັນເປັນໄປໄດ້ເນາະທຸກຄົນເນາະ ເພາະວ່າຄົນລາວກະອັນຕ້ອງການຄວາມຊ່ວຍເຫຼືອທາງນີ້ຄືກັນເນາະທຸກຄົນ ແຕ່ວ່າບາງທີມັນກໍອາດຈະມີແຫຼະ ອັນກູ້ໄພທາງຝັ່ງລາວ ແຕ່ມັນບໍ່ໄດ້ຟຣີເດ້ທຸກຄົນ ມັນເສຍເງິນເນາະ ຄືວ່າກູ້ໄພ ແຕ່ເວລາເພິ່ນເຄື່ອນຍ້າຍສົບອີ່ຫຍັງ ໂອ້ ເພິ່ນເອົາທຸກຄົນ ບໍ່ໄດ້ແບບວ່າຟຣີຄືທາງນີ້ເດ້ເນາະ ຄືອັນນີ້ເພິ່ນນະ ຄົນເອົາເງິນໃຫ້ເພິ່ນ ເພິ່ນກໍບໍ່ເອົາເນາະທຸກຄົນ. ຄັນວ່າຈະເປັນນ້ຳຈິດນ້ຳໃຈ ເພິ່ນກໍແບບ ຄັນແບບເພິ່ນຂາດອຸປະກອນອີ່ຫຍັງ ຄົນແບບຄົນລວຍອີ່ຫຍັງຊ່ອຍ ເພິ່ນຈະເອົາເນາະ ແບບຄົນແບບຍາກອີ່ຫຍັງນີ້ ເພິ່ນກໍແທບຈະບໍ່ເອົາເງິນຊ້ຳເນາະທຸກຄົນ. ແຕ່ວ່າຄຳວ່າກູ້ໄພທາງນັ້ນນະ ຄ້າຍໆແບບ ອັນ ສົມມຸດວ່າເນາະ ຄົນລາວເສຍຊີວິດຢູ່ທາງຝັ່ງນີ້ເນາະທຸກຄົນ ເຮົາຢາກເອົາກັບເນາະ ເອົາກັບເອົາຂ້າມນີ້ ເສຍເງິນໃດ໋ທຸກຄົນ ບໍ່ຟຣີເນາະທຸກຄົນເນາະ. ນັ້ນແຫຼະ ຄົນລາວເຖິງຮຽກຮ້ອງວ່າ ໂອ້ ມັນເປັນໄປໄດ້ບໍ່ທີ່ວ່າທາງທີມງານພີ່ປອນຈະໄປຕັ້ງມູນນິທິຊ່ວຍເຫຼືອທາງຄົນລາວ ພໍເປັນໄປໄດ້ບໍ່ເນາະທຸກຄົນເນາະ. ທຸກຄົນຄິດວ່າຈັ່ງໃດແດ່ເນາະ? ກັບມາລຸ້ນນຳກັນເນາະທຸກຄົນເນາະ ລຸ້ນແລ້ວກໍພາວະນານຳກັນ. ສ່ວນສາວສີເຫັນດີນຳເນາະ ຢາກໃຫ້ເປັນແບບນັ້ນທຸກຄົນເລີຍເນາະ. ນີ້ ລ່າສຸດນີ້ກໍເພິ່ນກໍກັບໄປອີກທຸກຄົນເນາະ ທີມງານອັນອາຈານເກັ່ງກາດທຸກຄົນເດີນທາງໄປຮອດແລ້ວ ເພິ່ນກໍໄປຮອດແລ້ວ ເພິ່ນກໍຂໍພັກຜ່ອນອັນຈັກຄືນໜຶ່ງ ເພິ່ນວ່າເນາະ ແລ້ວກໍຕື່ນເຊົ້າມາກໍອາດຈະອັນພ້ອມທຳພາລະກິດເນາະທຸກຄົນ. ອັນ ກະຂໍຂອບບຸນຂອບຄຸນເພິ່ນເນາະທຸກຄົນເນາະ ທີ່ແບບຍັງມີນ້ຳໃຈກັບໄປຊ່ວຍເຫຼືອຄົນລາວອີກເນາະທຸກຄົນ ເພາະວ່າຍັງຫາບໍ່ເຈີເນາະ. ອັນນັ້ນກໍເປັນຫົວໜ້າຄອບຄົວເນາະທຸກຄົນ ເປັນເສົາຫຼັກຂອງບ້ານເນາະ ເພາະວ່າອີກຄົນໜຶ່ງກໍຄືສາວສີເວົ້າໄປຫັ້ນແຫຼະ ມີລູກສອງຄົນ ອີກຄົນໜຶ່ງກໍຫາກະທ້ອງ 3 ເດືອນ ແຕ່ຂາດຫົວໜ້າຄອບຄົວໄປເນາະທຸກຄົນເນາະ. ມັນກໍເປັນເລື່ອງທີ່ເສົ້າຢູ່ເນາະທຸກຄົນເນາະ ກໍເອົາໃຈຊ່ວຍເນາະທຸກຄົນເນາະ. ແລະກໍເລື່ອງນີ້ແຫຼະ ເລື່ອງທີ່ສາວສີເອົາມາເວົ້ານີ້ ວ່າມັນຈະເປັນໄປໄດ້ຫຼືບໍ່ໄດ້ ກໍລໍຟັງຂ່າວດີຫັ້ນແຫຼະທຸກຄົນເນາະ. ກໍຕ້ອງໃຊ້ຄຳວ່າຂ່າວດີໄວ້ເນາະທຸກຄົນເນາະ ເພາະວ່າລຸ້ນໄປນຳກັນ ໃນໃຈຢາກໃຫ້ມັນເປັນແບບນັ້ນ ໃຫ້ໄປຢູ່ທີ່ລາວໄດ້ເນາະທຸກຄົນເນາະ. ເອົາ ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງເນາະ ແລ້ວກໍ FC ເບິດທຸກຄົນເນາະ ກໍຊ່ວຍກົດໄລກົດແຊໃຫ້ສາວສີແດ່ເນາະ ເພື່ອເປັນກຳລັງໃຈໃຫ້ສາວສີເຮັດຄລິບຕໍ່ໆໄປເນາະ. ດຽວມີເລື່ອງລາວໃໝ່ໆ ຫຼືຫຍັງ ສາວສີກໍຈະມາອັບເດດໃຫ້ FC ໄດ້ຮັບຮູ້ນຳກັນເນາະທຸກຄົນເນາະ. ສຳລັບຄລິບນີ້ກໍ ສາວສີກໍຂໍໂຕໄປຕຽມໄປທຳງານກ່ອນເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍໂຕລາໄປກ່ອນເດີ ສະບາຍດີເດີ ບາຍບາຍ.